ຕອນນີ້ກໍພົບຢູ່ກັບຊ່ອງຕາດາລາໄລຟ໌ສະໄຕລ໌ເນາະ. ມື້ນີ້ດາກໍຊິມາເຮັດຜ້າມັດຍ້ອມເນາະ ເຮັດແບບຫຼິ້ນປີໃໝ່ເນາະ ກໍແບບວ່າເຮັດຫຼິ້ນປີໃໝ່ເນາະ. ມາມື້ນີ້ເນາະ ກໍຈະມີໝູ່ທີ່ນາມາເຮັດນຳສອງຄົນເນາະ ຄົນໜຶ່ງຊື່ວ່າຊີເກມ ອີກຄົນໜຶ່ງຊື່ວ່າພິມເນາະ. ແລ້ວເຮົາຈະໄປເຮັດກັນເລີຍເນາະ. ຕອນນີ້ເຮົາກຳລັງແຊ່ຢູ່ເນາະ ເຮົາຈະເຮັດສີ ມັນມີສີຂາວ ສີດຳ ແລ້ວກໍສີມ່ວງເນາະ. ກໍຊິລ້າງກ່ອນອອກເນາະ ລ້າງຝຸ່ນອອກ. ທ່ານຜູ້ຊົມ ຕອນນີ້ເຮົາກໍໄດ້ທຳການມັດແລ້ວເນາະ. ນີ້ ມັນຈະມີຫຼາຍແບບເນາະ ການມັດ ແຕ່ເຄນດາມັດເປັນແບບນີ້. ເອົາ ມ້ວນບາເກນ ມ້ວນແລ້ວກໍສາດໃສ່ພີ່ນ້ອງຄົນ. ແຕ່ວ່າເຮົາຕ້ອງລວກໄດ້ກິນຂອງເຮົາ. ເອົາ ບໍ່ວ່າເອົາເສື້ອໄປຕົ້ມ. ບໍ່ແມ່ນ ສີຫັ້ນເຮົາຕ້ອງເອົາໄປຕົ້ມສີເຮົາຫັ້ນ ແຕ່ວ່າເຮົາເຮັດແບບຕົວນີ້ກ່ອນ ໃສ່ເລີຍໄດ້ເກນ. ນາ ໃຈເຢັນ. ຖ້າມັນບໍ່ເປັນມັດຍ້ອມ ເຂົາຄົງຊິໄດ້ເສື້ອເລີຍແຫຼະ. ເຮັດແນວນີ້ມັນຈະອອກມາເປັນແນວໃດຫັ້ນນະ? ເຂົາບໍ່ຮູ້. ໂອ້ຍ ຟຣີແລນໂລດ. ຊິໄດ້ເສື້ອ ຂໍໃຫ້ເສື້ອ ໄດ້ເຮັດຂະໜາດນັ້ນ ຈະມາເສຍດາຍ. ຂໍໃຫ້ອອກມາງາມທີ່ສຸດ ທີ່ສຸດ ທີ່ສຸດ ທີ່ສຸດໃນຈັກກະວານ. ໄດ້ເຫັນນະ ມັນອອກເປັນສີຂຽວໆ. ໂອ້ຍ ງາມເດ້ເນາະ ງາມຢູ່ເດີ ບໍ່ແມ່ນບໍ່ງາມ. ອຸ້ຍ ກິນ ກິນໃຫ້ເດີ ບໍ່ໄດ້ກິນນະ. ຊິກິນເຮັດອັນນັ້ນ ມັນຊິມາຖືກຂອງເສຍ ຂອງເປັນອຳມະພາດ. ລະວັງຕາເດີ ໃສ່ແວ່ນຕາກັນນ້ຳ. ມັນໃສ່ໜ້ອຍທີ່ບໍ່ເກັ່ງ ທີ່ບໍ່ເປັນເສັ້ນເປັນສີ ແລ້ວເພິ່ນນະ ເພິ່ນມັດຫຼາຍ ເພິ່ນກໍຕ້ອງໃສ່ຫຼາຍໆ. ລອງເຮັດແບບກົ້ນຫອຍດູ. ມັນບໍ່ງາມ ກົ້ນຫອຍນະ. ລອງເຮັດກ່ອນ. ລອງແລ້ວມັນຊີວິດປ່ຽນເລີຍນະເກມ. ເອີ ລອງແລ້ວຊີວິດປ່ຽນເລີຍໄດ໋ ບໍ່ຕ້ອງເອີ້ນວ່າລອງ. ອຸ້ຍ ອັນນີ້ເສຍດາຍເວີຍ. ແມ່ນ ໄປຕາກຄືນໄປກັນນະ. ທ່ານຜູ້ຊົມເນາະ ຕອນນີ້ເນາະ ເຮົາກຳລັງຈະມັດໃຫ້ມັນແລ້ວແລ້ວເນາະ ແຕ່ກໍຍັງບໍ່ແລ້ວເນາະ. ດຽວອັນສີ ທ່ານຜູ້ຊົມນອນກ່ອນ. ຖ້າເປັນສີອື່ນແມ່ນເຮົາຈະໃຊ້ໄຮເຕີລາດເນາະ ແຕ່ວ່າຖ້າເປັນສີຂາວເນາະ ເຮົາກໍຈະໃຊ້ສີເນາະ ເຊິ່ງສີທີ່ວ່າສີອັນສະເພາະເອົາໄວ້ມັດຍ້ອມເທົ່ານັ້ນເນາະ. ແຕ່ວ່າສີທີ່ວ່າສະເພາະມັດຍ້ອມເນາະ ເຮົາຕ້ອງປະສົມກັບນ້ຳ ແລ້ວກໍເອົາໄປຕົ້ມເນາະ. ອັນນີ້ເຮົາຊິເຮັດມັດຍ້ອມບໍ່? ເອີ ກໍມັດຍ້ອມ ແຕ່ວ່າຕ້ອງເອົາໄປຕົ້ມກັບນ້ຳກ່ອນ. ຊົງປຽກຜົມເລີຍນີ້. ທ່ານຜູ້ຊົມ ຖ້າເຮັດໃຊ້ໄຮເຕີສີຟ້າເນາະ ເຮົາກໍຕ້ອງລະວັງເນາະ ບໍ່ໃຫ້ນ້ຳຖືກເນາະ ເພາະວ່າໄຮເຕີສີຟ້າມັນແຮງເນາະ ບໍ່ໃຫ້ຖືກຕາເນາະ ເພາະຊັ້ນຕາອາດຈະບອດໄດ້. ແລ້ວກໍເຮົາຈະໃສ່ຖົງມືເພື່ອປ້ອງກັນເນາະ. ທີ່ເຫຼືອເຮົາກໍຖ້າໃຫ້ມັນແຫ້ງແລ້ວ ເຮົາກໍຈະໄປຕົ້ມສີຂາວກັນເລີຍເນາະທ່ານຜູ້ຊົມ. ເຮົາຈະໄປເບິ່ງຂັ້ນຕອນຕົ້ມກັນເລີຍເນາະ ວ່າເຮົາຕົ້ມສີຫຍັງແດ່ເນາະ. ໄດ້ກໍຈະຊື້ສີບົວ ສີມ່ວງ ແລ້ວກໍສີຟ້າມາເນາະ. ເຮົາຈະຕົ້ມເຮັດໃສ່ເສື້ອຂາວເນາະ. ນີ້ ເສື້ອຂາວມັນເປື້ອນນີ້ ກໍເລີຍເອົາມາເຮັດ. ນີ້ເນາະ ຕອນນີ້ເຮົາກຳລັງຈະຕົ້ມນ້ຳເນາະ. ຕອນແລກແມ່ນເຮົາຕົ້ມນ້ຳແບບວ່າໄຟອ່ອນໆ ບໍ່ຕ້ອງຕົ້ມໃຫ້ມັນແຮງເນາະ ແບບຕົ້ມພໍໃຫ້ມັນຮ້ອນໆເນາະ ເພື່ອແບບລະລາຍເມັດສີຊື່ໆເນາະ. ເຮົາກໍຕ້ອງຕວງເນາະ ເພາະວ່າສີຟ້າມັນແບບຢ້ານມັນເຂັ້ມຫຼາຍເນາະ. ຄືປີເນາະ. ພໍລະ. ທ່ານຜູ້ຊົມ ຕອນນີ້ຄິນດາກໍຕົ້ມແລ້ວເນາະ. ຕອນຕົ້ມເນາະ ເຮົາຕ້ອງເອົາແບບວ່າໃສ່ຜົງ ແບບວ່າຄັນເຮົາຢາກໄດ້ສີອ່ອນ ເຮົາກໍໃສ່ໜ້ອຍດຽວ, ຄັນເຮົາຢາກໄດ້ສີເຂັ້ມ ເຮົາກໍໃສ່ຫຼາຍເນາະ. ແລ້ວກໍຕົ້ມແລ້ວ ແລ້ວເຮົາກໍປະໃຫ້ມັນເຢັນ ແລ້ວກໍເອົາມາໃສ່ຖ້ວຍ ບໍ່ແມ່ນຖ້ວຍຕອງເນາະ, ໃສ່ຖ້ວຍຫຍັງກໍໄດ້ ແຕ່ວ່າຖ້ວຍທີ່ວ່າມັນເປັນປາຍແຫຼມເນາະ ມັນຈຶ່ງໃສ່ ວ ແລ້ວກໍສີຟ້າເນາະ. ອັນນີ້ກໍຈະເປັນສີມ່ວງເນາະ ນີ້ ແຕ່ມັນຈະເປັນສີມ່ວງເຂັ້ມໆໜ້ອຍໜຶ່ງເນາະ. ນີ້ຈະເປັນສີບົວ ອັນນີ້ສີບົວງາມ ອອກສີຄືອັນນ້ຳແດງ. ອັນນີ້ເປັນສີ ບໍ່ຮູ້ສີດຳຫຼືສີຟ້າ ເຮົາຈະໄປລອງໃສ່ກັນເລີຍເນາະ ເພາະວ່າແມ່ຄ້າບອກວ່າສີຟ້າ ແຕ່ວ່າຕອນເຮົາຕົ້ມ ເຮົາຕັກຂຶ້ນມາແລ້ວມັນເປັນສີດຳໆ. ໄປ ໄປ ດຽວເຮົາຈະຫາມໄປໃສ່ກັນເລີຍເນາະ. ໄປເບິ່ງກັນເລີຍວ່າເວລາເຮົາໃສ່ຊິເປັນຈັ່ງໃດ. ຕາມມາ ຕາມມາ. ນີ້ທ່ານຜູ້ຊົມເນາະ ເຮົາກະຕຽມເສື້ອມາລຽບຮ້ອຍເນາະ ຈະເປັນສີຂາວເນາະ. ດຽວເຮົາຈະມາເທນ້ຳກັນເລີຍເນາະ. ອັນນີ້ຈະເປັນສີມ່ວງເນາະ ແລະ ອັນນີ້ຈະເປັນສີບົວເນາະ. ເຮົາກໍຈະໃສ່ຫຼາຍໆສີປະສົມເຂົ້າກັນເນາະ ແຕ່ວ່າເຮົາກໍຕ້ອງໃສ່ເທື່ອລະສີ ໃສ່ສີມ່ວງກ່ອນ ສີຂາວ. ນີ້ ອັນນີ້ຄືສີດຽວກັນເລີຍ. ບໍ່ ອັນນີ້ເປັນສີບົວ ບໍ່ ສີມ່ວງງາມໃດ໋. ເອົາສີບົວມາໃສ່ ອອກບົວເຂັ້ມ. ອັນນີ້ເປັນສີດຳ ສີຟ້າ ສີຟ້າ. ໂອເຄ ບັດນີ້ໃຫ້ພິມມາເຮັດຂອງເຮົາ. ເຮົາກຳລັງຈະໃສ່ສີເນາະ. ຫຼັງຈາກທີ່ເຮົາໃສ່ສີ ເຮົາກໍຕ້ອງເອົາໄປຕາກເນາະ. ເອົາແບບວ່າໃສ່ສີແລ້ວກໍປັ້ນ ປັ້ນໃຫ້ມັນແຫ້ງ ແລ້ວບັດນັ້ນກໍເອົາໄປຕາກ. ສີງາມບໍ່? ເຮົາກໍຈະແກະຢາງອອກ ແລ້ວກໍເອົາໄປຕາກກັນເລີຍເນາະ ວ່າຈະໄປເບິ່ງເນາະວ່າມັນຈະເປັນລາຍຈັ່ງໃດ. ໄດ້ບໍ່? ງາມຢູ່ ອອກສີ ສີມ່ວງ ງາມຢູ່. ນີ້ງາມຢູ່ເດ້ພິມ. ອຸ້ຍ ງາມ ງາມບໍ່? ງາມ. ນີ້ງາມ. ດຽວເຮົາຈະເອົາໄປຕາກເນາະ. ໃນກ່ອງສີເຂັ້ມຂະໜາດ. ນີ້ໂຄດງາມເລີຍ. ດຽວຈະເອົາໄປຕາກ. ເສື້ອເກົ່າທີ່ເຮົາບໍ່ໃຊ້ເນາະ ເຮົາກໍສາມາດເອົາມາເຮັດເປັນເສື້ອມັດຍ້ອມໄດ້ເນາະ. ນີ້ ເຮັດແບບງາມໆ ແບບເก๋ໆເນາະ. ນີ້ ງາມບໍ່? ຈະໄປເອົາຢາງໃສ່ ເຂົາຕາກກ່ອນ ບໍ່ແລ້ວເທື່ອ. ນີ້ ອັນນີ້ງາມ ເຂົາຈະເປັນສີຂາວຢູ່ ໂຕຂ້າງໃນມັນນະ. ເປັນເສື້ອທີ່ພິມເຮັດອອກມາເນາະ. ງາມບໍ່ທຸກຄົນ? ຄັນຖ້າຜູ້ໃດຢາກເຮັດກໍບໍ່ໄດ້ຍາກເນາະ ພຽງແຕ່ໄປຊື້ສີຍ້ອມຜ້າຢູ່ທີ່ຮ້ານ ກໍຈະເອົາມາໄປຕົ້ມໃສ່ນ້ຳ ແລ້ວກໍໃຫ້ໃສ່ຕຸກ ເອົາມາໃສ່ເສື້ອ ກໍຈະອອກເປັນແນວນີ້. ບໍ່ຈຳເປັນໄປຊື້ເສື້ອແພງໆ ທີ່ເຂົາເຈົ້າຂາຍຕາມຮ້ານທີ່ລາຄາແພງເນາະ. ເຮົາເອົາເສື້ອເກົ່າ ຫຼືວ່າເສື້ອພື້ນໃດທີ່ເຮົາບໍ່ໄດ້ໃຊ້ ເຮົາກໍເອົາມາເຮັດໄດ້. ທ່ານຜູ້ຊົມ ເຮົາບໍ່ຕ້ອງໄປຊື້ເສື້ອມັດຍ້ອມທີ່ຂາຍເນາະ ແພງໆເນາະ ເຮົາມາເຮັດເອງກໍໄດ້ເນາະ. ນີ້ເນາະ ນີ້ງາມເລີຍເນາະ ທ່ານຜູ້ຊົມເນາະ. ແຄ່ໄປຊື້ສີຢູ່ຕະຫຼາດນາເນາະ ແລ້ວກໍບອກເຂົາເຈົ້າວ່າຢາກໄດ້ສີຫຍັງ ແລ້ວກໍແຄ່ໄປຕົ້ມນ້ຳ ແລ້ວກໍເອົາສີໃສ່ເນາະ ແລ້ວເຮົາກໍໄດ້ເສື້ອມັດຍ້ອມງາມໆແບບນີ້ມາແລ້ວເນາະ. ນີ້ ທຸກຄົນ ນີ້ກໍຈະເປັນເສື້ອຂອງພິລາເນາະ. ຕອນທີໜຶ່ງມັນເປັນສີມ່ວງ ເຮົາກໍຈະໃສ່ໄຮເຕີສີຟ້າ ແລ້ວກໍຈະອອກເປັນແນວນີ້ ງາມ. ຄລິບນີ້ເຄນດາກໍຂໍລາໄປກ່ອນເນາະ. ບາຍບາຍ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເຄນດາເນາະ ແລ້ວກໍຢ່າລືມໄປເຮັດເສື້ອມັດຍ້ອມມາຫຼິ້ນປີໃໝ່ນຳກັນເດີ. ບາຍບາຍ.